ງໜ້າ FC ເດີ ນ້ອງຫຼ້າເດີ. ເພິ່ນໃຫ້ເອື້ອຍນີ້ມາຖາມຄ່າສິນສອດ ຄ່າດອງຂອງນ້ອງຫັ້ນນະ ພໍຊິບອກໄດ້ບໍ່ນ້ອງຫຼ້າ ປະມານຈັກລ້ານ? ຖາມແມ່ ແມ່ວ່າປະມານ 40 ປາຍ. 40 ປາຍລ້ານ. ມີຄຳບໍ່? ຄຳ 2 ບາດ. ຄຳ 2 ບາດ. ມີງົວບໍ່? ງົວໂຕໜຶ່ງ. ໂອ້ ຄ່າດອງ 40 ປາຍລ້ານ ຄຳ 2 ບາດ ງົວໂຕໜຶ່ງ. ໂດຍ ທັກທາຍສະບາຍດີ ສະບາຍດີ FC ເບິດສູ່ຜູ້ສູ່ຄົນ. ເປີດພາບມາໃນມື້ນີ້ເນາະ ທາງສາວລານ້ອຍກໍໄດ້ເດີນທາງມາຫາທາງນ້ອງຄິງເພິ່ນເດີທຸກຄົນເດີ. ມື້ນີ້ກໍມາຕາງໜ້າ FC ຫຼາຍຄົນເນາະ ເພິ່ນກໍຮຽກຮ້ອງມາດ່າໃຫ້ທາງສາວລານ້ອຍນີ້ ມາຖາມຄ່າສິນສອດຄ່າດອງທຸກຄົນເດີ. ມື້ນີ້ກໍມາພ້ອມສາຍຝົນເດີທຸກຄົນເດີ. ຝົນຕົກທຸກຄົນເດີ ມື້ນີ້ກະ ຕອນນີ້ກໍມາຮອດຈອດເຖິງແລ້ວເນາະທຸກຄົນເນາະ. ກໍມີແຕ່ວ່າຊິຂໍອະນຸຍາດເຂົ້າໄປໂອ້ໄປລົມນຳນ້ອງຄິງເພິ່ນຕໍ່ເນາະທຸກຄົນເນາະ. ເປັນຈັ່ງໃດກໍຝາກກົດໄລກົດແຊກົດຕິດຕາມໃຫ້ສາວລານ້ອຍນີ້ເດີທຸກຄົນເດີ. ໂດຍ ເປີດພາບມາມື້ນີ້ກໍມາພົບມາພໍ້ກັບນ້ອງຄິງອີກຄັ້ງທີສອງເນາະນ້ອງຫຼ້າເນາະ. ສະບາຍດີນ້ອງຫຼ້າ. ໂດຍ ສະບາຍດີ. ໂດຍ ມາພົບມາພໍ້ກັນກະຕອນຝົນຕົກເນາະມື້ນີ້ເນາະ. ອັນນີ້ເຮືອນນ້ອງເອງບໍ່ນ້ອງຫຼ້ານີ້? ໂອ້ ເຮືອນໝູ່ເນາະ. ໂດຍ ມາດິນນຳໝູ່ມື້ນີ້ ເລີຍມາພໍ້ເອື້ອຍຢູ່ນີ້ເລີຍ ກໍໄດ້ໂອກາດອັບເດດເນາະ. ຫຼັງຈາກນ້ອງເປີດໃຈ ປະມານອາທິດໜຶ່ງໜ້າຊິຮອດເນາະນ້ອງຫຼ້າ. ເປັນແນວໃດນ້ອງຫຼ້າ ຫຼັງເປີດໃຈ? ມີຄົນທັກເຂົ້າມາຫຼາຍບໍ່? ສາມສີ່ຄົນບໍ? ເປັນຜູ້ບ່າວທາງໃດ? ຝັ່ງໄທ. ຮູ້ອາຍຸເພິ່ນຢູ່ບໍ່? ແຕ່ລະຄົນ? ບາງຄົນກໍ 40 ປາຍ ບາງຄົນກໍ 50 ປາຍ. ໂອ້ ໄດ້ເຫັນໜ້າເຫັນຕາເພິ່ນບໍ່? ເປັນແນວໃດນ້ອງຫຼ້າ? ພໍຮັບໄດ້ຢູ່ເນາະ. ໂອ້ ໂດຍ ແຕ່ລະຄົນມີຄວາມແຕກຕ່າງກັນບໍ່ໃນການໂອ້ລົມນີ້? ແຕກຕ່າງ. ແຕ່ໃນໃຈນ້ອງຄິດວ່າໄປທາງໃດຫຼາຍກວ່າກັນ? ອາຍຸໜ້ອຍ ອາຍຸຫຼາຍ? 40 ປາຍ. 40 ປາຍ. ເພິ່ນໃນການໂອ້ລົມຂອງເພິ່ນນີ້ດີບໍ່? ດີ. ໂອ້ ໂດຍ ນ້ອງກໍໄດ້ເຫັນໜ້າເຫັນຕາເພິ່ນບໍ່? ເຫັນ. ຄຸຍກັນທຸກມື້ບໍ່? ໂດຍ ເພິ່ນເຮັດວຽກເຮັດງານຫຍັງນ້ອງຫຼ້າຮູ້ບໍ່? ຍັງບໍ່ໄດ້ຖາມເພິ່ນຊ້ຳ. ຖາມແຕ່ວ່າລືມ. ລືມຈ້ອຍຫັ້ນນະ. ໂດຍ ໂອ້ ກໍຄືແບບຖາມແລ້ວເພິ່ນກໍບອກແລ້ວເນາະ ແຕ່ນ້ອງຈຳບໍ່ໄດ້ເນາະ. ແຕ່ວ່າ FC ໃໝ່ເອື້ອຍນີ້ພໍມີສິດຢູ່ບໍ່ນ້ອງຫຼ້າ? ກໍລົມໆໄປກ່ອນ. ລົມໄປກ່ອນເນາະ. ຄືທາງນ້ອງກໍຍັງບໍ່ທັນປິດຄິດປິດໃຈເນາະນ້ອງຫຼ້າ. ມີແຕ່ວ່າຖ້າລົມໄປ ຖ້າຄິດວ່າເຈີຄົນທີ່ໃຊ່ອີ່ຫຼີກໍພ້ອມປິດບໍ່? ປັດຈຸບັນນີ້ນ້ອງຮຽນຢູ່ ມ.4 ເນາະ. ຄືນ້ອງນີ້ຕັ້ງໃຈຊິຮຽນໃຫ້ຈົບ ມ.7 ບໍ່? ໂອ້ ຈົບ ມ.4 ໂອ້ ໂດຍ ຖ້າວ່າຈົບ ມ.4 ນີ້ນະ ນ້ອງຊິພ້ອມສ້າງຄອບຄົວເລີຍບໍ່ນ້ອງ? ຄິດເບິ່ງກ່ອນ ບໍ່ຮູ້ ວ່າຢາກຈົບ ມ.4 ຢາກອອກມາເຮັດວຽກເຮັດງານກ່ອນ. ຢາກເຮັດວຽກເຮັດງານກ່ອນ ສ້າງເນື້ອສ້າງຕົວກ່ອນເນາະ. ໂດຍ ແຕ່ລະຄົນທີ່ທັກເຂົ້າມາຫານີ້ກໍຄືຮູ້ອາຍຸເບິດທຸກຄົນເນາະ ເຫັນໜ້າເຫັນຕາທຸກຄົນ. ແຕ່ວ່າໃຈນ້ອງນີ້ມາທາງອາຍຸ 40 ກວ່າບໍ່? ແສດງວ່າເພິ່ນນີ້ກະຄືຊິເອົາໃຈເກັ່ງເນາະນ້ອງຫຼ້າເນາະ. ແມ່ນ. ມັກຢູ່ບໍ່ຜູ້ບ່າວເອົາໃຈນີ້? ມັກ. ໂດຍ ຄືທາງນ້ອງກໍເປັນຜູ້ຈົບຜູ້ງາມເນາະ. ຫຼາຍໆຄົນກະຢາກໂອ້ລົມນຳນ້ອງຫຼ້າເອີຍ ກໍຍັງມີສິດຢູ່ເນາະ. ມື້ນີ້ທາງເອື້ອຍມາກໍມາໃນຕາງໜ້າ FC ເດີ ນ້ອງຫຼ້າເດີ. ເພິ່ນໃຫ້ເອື້ອຍນີ້ມາຖາມຄ່າສິນສອດ ຄ່າດອງຂອງນ້ອງຫັ້ນນະ ພໍຊິບອກໄດ້ບໍ່ນ້ອງຫຼ້າ ປະມານຈັກລ້ານ ຈັກແສນ ປະມານ? ຖາມແມ່ ແມ່ວ່າປະມານ 40 ປາຍ. 40 ປາຍລ້ານ. ມີຄຳບໍ່? ຄຳ 2 ບາດ. ຄຳ 2 ບາດ. ມີງົວບໍ່? ງົວໂຕໜຶ່ງ. ໂອ້ ຄ່າດອງ 40 ປາຍລ້ານ. ຄຳ 2 ບາດ ງົວໂຕໜຶ່ງ ກໍຖືວ່າບໍ່ແພງເນາະນ້ອງຫຼ້າເນາະ. ໂອ້ ຜູ້ຈົບຜູ້ງາມ ຄືທາງນ້ອງນີ້ເປັນສາວໂສດທີ່ວ່າຍັງບໍ່ເຄີຍສ້າງຄອບຄົວເນາະ ແຕ່ວ່າຄ່າສິນສອດນີ້ກະທຳມະດາເນາະນ້ອງຫຼ້າ. ກໍອັນນີ້ກໍຄືຖາມພໍ່ແມ່ຮຽບຮ້ອຍເນາະ. ໂອ້ ໂດຍ ຖ້າຄິດວ່າຄືທາງນ້ອງນີ້ກໍມີໃຈໃຫ້ເພິ່ນ ເພິ່ນຢາກມາຮ້ອງມາຂໍກໍເອົາບໍ່? ເອົາເນາະ. ເອົາ ຄະແນນເພິ່ນແບບດູແລເຮົາໄດ້. ໂດຍ ຖ້າວ່າເພິ່ນດູແລໄດ້ບໍ່? ໃນເລື່ອງຫຍັງແດ່ນ້ອງຫຼ້າ? ຍົກຕົວຢ່າງດູ. ດູແລເຮົາໄດ້ບໍ່? ເອົາໃຈໃສ່ຫຍັງ. ເອົາໃຈໃສ່ ດູແລເຮົາ ສົມມຸດວ່າເຮົາຢາກໄດ້ນັ້ນຢາກໄດ້ນີ້ ຢາກກິນນັ້ນຢາກກິນນີ້ ເພິ່ນຊັບພອດໄດ້ ກໍຖືວ່າເອົາເພິ່ນໄດ້ເນາະ. ແມ່ນຄວາມນ້ອງຫຼ້າເອີຍ ການທີ່ເຮົາຊິເອົາລູກເອົາຜົວ ເຮົາກໍຕ້ອງເບິ່ງເນາະ ວ່າຜູ້ຊາຍຄົນນັ້ນຊິສາມາດລ້ຽງດູເຮົາໄດ້ບໍ່ເນາະ. ກໍຄືນ້ອງກໍໄປຢູ່ນຳເພິ່ນໄດ້ລະວະ ໄປໄດ້ບໍ່? ໂອ້ ຍັງບໍ່ທັນຖາມແມ່ໂຕນີ້. ຖ້າວ່າສ້າງຄອບຄົວແບບເພິ່ນດູແລໄດ້ ພໍໄປໄດ້. ໂອ້ ຖ້າວ່າໜ້າທີ່ການງານເພິ່ນໝັ້ນຄົງເນາະ. ໂດຍ ໂດຍ ກໍຖືວ່າມື້ນີ້ກໍໄດ້ຮູ້ຄຳຕອບ ແລ້ວກໍໄດ້ຮູ້ຄ່າສິນສອດນ້ອງເປັນທີ່ຮຽບຮ້ອຍເນາະ. ສຳລັບໜຸ່ມໆທີ່ວ່າເພິ່ນຢາກຮູ້ ບາງຄົນເພິ່ນກໍວ່າ ຜູ້ຈົບຜູ້ງາມບໍ່ກ້າລົມນຳເດ້ ເພິ່ນວ່າ ຢ້ານນ້ອງບໍ່ລົມ. ຄືສຳລັບນ້ອງກະບໍ່ໄດ້ອັນຕິອີ່ຫຍັງເພິ່ນເນາະ ເໝືອນໃນຄລິບກ່ອນເນາະ ເລື່ອງໜ້າຕາກໍບໍ່ໄດ້ຈຳກັດເນາະນ້ອງຫຼ້າ. ຄືມື້ນີ້ກໍເປັນວັນອາທິດເນາະ ກໍຖືວ່າພັກຜ່ອນ ມື້ອື່ນກໍໄປຮຽນຕໍ່ແມ່ນບໍ່? ໂດຍ ບໍ່ໄດ້ພາກັນໄປທ່ຽວທາງໃດບໍ່ມື້ນີ້? ບໍ່ ໄປບໍ່ໄດ້ ຝົນຕົກ. ຝົນບໍ່ເປັນໃຈເນາະ. ໂດຍ ມື້ນີ້ກໍຝົນຕົກລິນເນາະມື້ນີ້ ເບິດມື້ແຫຼະທຸກຄົນເອີຍມື້ນີ້. ມາດິບຢູ່ນຳໝູ່ນຳຄູ່ ໝູ່ລຸ້ນດຽວກັນເບິດແມ່ນບໍ່ນ້ອງຫຼ້າ? ບໍ່ ມີບາງຄົນກໍລຸ້ນດຽວ ບາງຄົນກໍລຸ້ນເອື້ອຍ. ໂອ້ ໂສດເບິດທຸກຄົນບໍ່? ແມ່ນ. ໝູ່ຄູ່ກໍໂສດເບິດທຸກຄົນເດ້ ໝູ່ນ້ອງກໍມີແຕ່ຜູ້ຈົບຜູ້ງາມ. ໂດຍ ໃນກໍລະນີທີ່ວ່ານ້ອງລົມຜູ້ບ່າວນີ້ນະນ້ອງຫຼ້າ ມີຢູ່ບໍ່ທີ່ແບບເພິ່ນຊວນໄປທ່ຽວ ຫຼືວ່າຢາກມາຫາຫັ້ນນະ? ໂອ້ ແລ້ວນ້ອງວ່າແນວໃດຊະເນາະ? ຍັງໄປບໍ່ໄດ້ ຍັງຄາຮຽນ ບໍ່ວ່າງ. ຍັງໄປບໍ່ໄດ້ເນາະ ແບບເພິ່ນຊິມາຫາແບບນີ້ເດ້ຊະເນາະ? ຖາມພໍ່ແມ່ວ່າມາໄດ້ບໍ່ ອີ່ຫຍັງ ເຮົາກໍຍັງບໍ່ວ່າງ. ໂອ້ ໂດຍ ວັນເສົາອາທິດນີ້ມາໄດ້ບໍ່ ຖ້າເພິ່ນຊິມານີ້? ເສົາອາທິດນຳ ບາງເທື່ອເຮົາກໍບໍ່ວ່າງ. ໂອ້ ຕ້ອງນັດກັນກ່ອນ ຄຸຍກັນກ່ອນເນາະ ວ່ານ້ອງນີ້ຊິວ່າງບໍ່ເນາະ. ບໍ່ແນ່ເດ້ ເຜື່ອວ່າເພິ່ນຢາກມາເບິ່ງເຮືອນເບິ່ງຊານແບບນີ້ນະນ້ອງຫຼ້າ. ເພິ່ນອາດຈະແບບວ່າຢາກມາເບິ່ງຕົວຈິງນ້ອງເນາະ ຄືໃນຄລິບບໍ່ ອີ່ຫຍັງແບບນີ້. ໂດຍ ຕອນນີ້ມີປະມານສີ່ຫ້າຄົນບໍ່? ຄຸຍກັນທາງໃດນ້ອງຫຼ້າ? ທາງລາຍ. ທາງລາຍເນາະ. ໂອ້ ແບບທາງເຟສນີ້ມີບໍ່? ກໍມີຢູ່. ທາງເຟສກໍມີຢູ່ເນາະ. ໂອ້ ຜູ້ບ່າວທາງໃດທາງເຟສນີ້? ໄທຄືກັນ. ໜຸ່ມໄທຄືກັນເນາະ. ມັກຢູ່ບໍ່ໜຸ່ມໄທນີ້? ມັກເນາະ. ແບບຜູ້ບ່າວຢູ່ເມືອງນອກກະທັກມາຢູ່ບໍ່? ມີບໍ່? ບໍ່ມີເນາະ. ໂດຍ ຄືທາງເອື້ອຍກໍຊິຖາມຄົນທີ່ວ່ານ້ອງນີ້ແບບໃຈມາທາງຜູ້ 40 ກວ່ານີ້ນ້ອງລະ ເພິ່ນກໍໄດ້ດູແລຈຸນເຈືອນ້ອງຢູ່ບໍ່ ໃນການຮ່ຳຮຽນ ຫຼືວ່າແຕ່ລະມື້ນີ້ນະ? ແມ່ນ ດູແລ ດູແລເອົາໃຈໃສ່ ເພິ່ນຢາກໄດ້ຫຍັງເພິ່ນກໍເອົາໃຫ້. ໂອ້ ໂດຍ ຄືນ້ອງຢາກໄດ້ຫຍັງເພິ່ນກະຊື້ໃຫ້ບໍ່? ໂອ້ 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 ເພິ່ນດູແລນ້ອງເປັນແບບເປັນລາຍເດືອນບໍ່ນ້ອງລະ ຫຼືວ່າອາທິດ? ແລ້ວແຕ່ ບາງທີມື້ນີ້ ນ້ອງຢາກກິນອັນນີ້ເດີ ເພິ່ນກໍໂອນມາໃຫ້ແບບນີ້ບໍ່? ໂອ້ ກໍຖືວ່າເພິ່ນນີ້ເອົາໃຈໃສ່ເນາະ. ຜ່ານບໍ່ຜູ້ຊາຍແບບນີ້? ຜ່ານເນາະ. ຖ້າວ່າເພິ່ນໃຫ້ນ້ອງປິດໃຈກັບເພິ່ນເດຊະນ້ອງລະ ປິດບໍ່? ປິດເນາະ. ເອົາ ຫວັງວ່າເພິ່ນຄືຊິໄດ້ເບິ່ງຄລິບນີ້ເນາະ. ຖ້າວ່າໃຜອາຍຸ 40 ກວ່ານີ້ ນ້ອງພ້ອມປິດໃຈກັບເພິ່ນ ຖ້າວ່າເພິ່ນນີ້ເອີ່ຍຄຳນີ້ອອກມາເນາະ. ເພິ່ນກໍເຄີຍເວົ້າຢູ່ບໍ່ນ້ອງລະ? ບໍ່ເຄີຍເນາະ. ເພິ່ນຢູ່ໄທນີ້ຮູ້ບໍ່ວ່າເພິ່ນຢູ່ແຖວໃດຂອງໄທ? ບໍ່ໄດ້ຖາມ. ເພິ່ນເຮັດງານເດຊະນ້ອງລະ ຮູ້ບໍ່? ຍັງບໍ່ທັນຖາມອີກ. ແຕ່ກໍຄຸຍກັນທຸກມື້ແມ່ນບໍ່? ເວລາໃດຊະນ້ອງຄຸຍກັນນີ້? ຕອນເວັນກະລົມໜ້ອຍດຽວ ແລ້ວກໍຕອນຄ່ຳລົມມາ ເພື່ອເພິ່ນບໍ່ວ່າງ. ຂຶ້ນຢູ່ກັບເວລາເພິ່ນ. ໂອ້ ເວລາເພິ່ນວ່າງກໍຈັ່ງລົມກັນເນາະ. ຄືທາງນ້ອງກໍຄັນວ່າວັນປົກກະຕິນ້ອງກໍຕ້ອງຮຽນເນາະ. ເພິ່ນກໍຮູ້ຢູ່ດອກວ່ານ້ອງຍັງຮ່ຳຮຽນຢູ່ນີ້. ໂດຍ ເພິ່ນກໍບໍ່ໄດ້ວ່າຫຍັງບໍ່ນ້ອງລະ? ເພິ່ນຢາກມາຫານ້ອງຢູ່ບໍ່ຜູ້ນີ້? ໂດຍ ໂດຍ. ຖ້າວ່າເພິ່ນຢາກມາເດຊະນ້ອງລະ ໃຫ້ມາບໍ່ເນາະ? ຖ້າວ່າເພິ່ນຢາກມາ ມາໄດ້ເນາະ ມື້ສອງມື້ເນາະນ້ອງເນາະ. ເອົາຕົງໆ ແບບ FC ເອື້ອຍສົນໃຈນ້ອງຫຼາຍໆ ແຮງອະດີ. ແບບນ້ອງກໍບໍ່ຄ່ອຍເວົ້າເກັ່ງເນາະ ແຕ່ວ່າມີແບບດຶງດູດຫັ້ນນະນ້ອງລະ ເບິ່ງແລ້ວແບບຮູ້ສຶກວ່າຖືກໃຈ ຖືກຊະຕາເພິ່ນແບບນີ້ເດ້. ປົກກະຕິນ້ອງຄຸຍເກັ່ງຢູ່ບໍ່? ພໍໄດ້ຢູ່ເນາະ. ເວລາລົມກັບຜູ້ບ່າວເດຊະ ເວົ້າເກັ່ງຢູ່ບໍ່? ບໍ່ປານໃດບໍ່? ນອກຈາກວ່າເພິ່ນນີ້ຕ້ອງຊວນນ້ອງຄຸຍ ເວົ້າຈາ ຖ້າເກີດວ່າໃຫ້ນ້ອງຊວນຄຸຍນີ້ ຄືຊິຍາກຢູ່ເນາະນ້ອງຫຼ້າເນາະ. ຖ້າເພິ່ນບໍ່ເວົ້າອີ່ຫຍັງ ເຮົາກໍແຊັດໄປເອງ ໄປຖາມເພິ່ນ. ໂດຍ ແຊັດໄປຖາມເພິ່ນ. ໂອ້ ໂດຍ ມື້ນີ້ກໍອາດຈະມີສຽງລົບກວນແດ່ເນາະ ອາດຊິບໍ່ໄດ້ຍິນສຽງນ້ອງ ສຽງນ້ອງກໍຄ່ອຍໆ ຝົນກໍຕົກແດ່ທຸກຄົນເດ້. ອັນນີ້ກໍຮອບທີສອງເນາະ ທີ່ວ່າມາຖ່າຍຄລິບນຳເອື້ອຍເນາະ ກໍຖືວ່າປັດຈຸບັນນີ້ກໍມີຄົນໂອ້ຄົນລົມຢູ່ ແຕ່ວ່າຍັງບໍ່ທັນມີແບບວ່າຖືກໃຈຈົນເຮັດໃຫ້ນ້ອງນຳ ນ້ອງຄິງນີ້ປິດໃຈເນາະ ຍັງຢູ່ທຸກຄົນເດີ ຍັງວ່າງຢູ່. ກັບໜຸ່ມຄົນນີ້ນະ ນ້ອງມີໃຈໃຫ້ເພິ່ນຈັກເປີເຊັນຊະເນາະ? 50 ເປີເຊັນແລ້ວ. ໂອ້ ຄຸຍກັນຕັ້ງແຕ່ເປີດໃຈພຸ້ນບໍ່? ໂດຍ ຕັ້ງແຕ່ເປີດໃຈມາເຖິງປັດຈຸບັນນີ້ ມີໃຈ 50% ແລ້ວ. ໂອ້ ແບບເພິ່ນຈຸກຈິກຈູ້ຈີ້ບໍ່ນ້ອງລະ? ຄືແບບວັນອາທິດແບບນີ້ເພິ່ນກໍບໍ່ໄດ້ຖາມບໍ່ ແບບ ເຈົ້າໄປໃສ ໄປທາງໃດ ຫຍັງແບບນີ້ຫັ້ນນະ? ກໍເພິ່ນກໍເຄີຍຖາມແຫຼະ. ເພິ່ນກໍບໍ່ໄດ້ວ່າຫຍັງ ເພິ່ນ ເພິ່ນກໍບໍ່ໄດ້ວ່າຫຍັງເນາະ. ຄືເພິ່ນເຮັດວຽກບໍ່ຊະມື້ນີ້? ໃຜກໍ? ທາງອ້າຍເພິ່ນຫັ້ນນະ ເຮັດວຽກບໍ່ມື້ນີ້? ໂອ້ ໂດຍ ຄັນວ່າລົມກັນກະເວລາເພິ່ນເລີກວຽກພຸ້ນບໍ່? ດຽວເພິ່ນເຮັດວຽກ ລົມແລ້ວເພິ່ນກໍແຊັດມາ. ໂອ້ ໂດຍ ຕັ້ງແຕ່ຄຸຍກັບເພິ່ນກະ ເພິ່ນຄຸຍສະໝ່ຳສະເໝີບໍ່ ແລະ ແບບງຽບຫາຍໄປບໍ່? ພໍມີຢູ່ ເທື່ອໂທລະສັບເພິ່ນມັນເພຫຍັງ ເພິ່ນຫາກະທັກມາ. ໂດຍ ກະມີຢູ່ເນາະ ເປັນບາງເທື່ອ. ບໍ່ຮູ້ວ່າທາງເອື້ອຍຕອບຄຳຖາມນ້ອງຖືກຫຼືບໍ່? ສຽງນ້ອງຄ່ອຍ ສຽງທີມງານເອື້ອຍຫຼັງກວ່ານ້ອງຫຼາຍ. ແຕ່ກະປັດຈຸບັນນີ້ກະຍັງຄືເກົ່າເນາະ ລົມກັນຄືເກົ່າ. ແຕ່ວ່າສະຖານະຫົວໃຈນ້ອງນີ້ກະຍັງໃຫ້ໂອກາດຄືເກົ່າລະວະ. ໂດຍ ສຳລັບໜຸ່ມໆຄົນໃດທີ່ວ່າມັກຮັກນ້ອງຄິງເນາະ ຢາກໂອ້ຢາກລົມ ຢາກທຳຄວາມຮູ້ຈັກ ກະມີທາງຕິດຕໍ່ໃຫ້ເນາະນ້ອງຫຼ້າເນາະ. ມີລາຍເນາະ ມີເຟສ ຄືທາງນ້ອງກໍຍັງບໍ່ທັນປິດກັ້ນເນາະ ລອງເຂົ້າມາໂອ້ມາລົມເບິ່ງທຸກຄົນເລີຍ. ກໍບໍ່ມີຫຍັງຫຼາຍເນາະນ້ອງຫຼ້າເນາະ ມື້ນີ້ເນາະ ຖືວ່າເອື້ອຍກະມາອັບເດດ ແລ້ວກໍມາຖາມຄ່າສິນສອດໃຫ້ທາງໜຸ່ມໆເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ມີແຕ່ວ່າໃຫ້ທາງນ້ອງສົມຮັກສົມຫວັງເດີນ້ອງຫຼ້າເດີ. ຖ້າເກີດວ່າຄິດວ່າມື້ໃດ ຄິດວ່າຜູ້ນີ້ແຫຼະຄົນທີ່ໃຊ່ ມີແຕ່ວ່າໃຫ້ໂທຫາທາງເອື້ອຍມາປິດຈິດປິດໃຈໃຫ້ເນາະ. ແຈ້ງຂ່າວດີໃຫ້ FC ເພິ່ນໄດ້ຮັບຮູ້ນຳກັນເນາະນ້ອງຫຼ້າເນາະ. ໂດຍ ກະໂອເຄເນາະ ໃຫ້ນ້ອງໄປພັກຜ່ອນເນາະນ້ອງຫຼ້າເນາະ ບັດນີ້ເນາະ. ໂດຍ ສະບາຍດີນ້ອງຫຼ້າ.